ສະບາຍດີພີ່ນ້ອງ ມາເດີກິນເຂົ້າເຊົ້ານຳກັນມື້ນີ້ ແຊບໆ ກ້ອຍປາເພຍ ກ້ອຍປາເພຍ ສົດໆ ມາ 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 ນີ້ ກ້ອຍປາເພຍນີ້ ສົດໆເລີຍນີ້ ຮ້ອນໆ ລຳໆ ມາເດີ ມາເດີພີ່ນ້ອງນະ ແຊບໆນຳກັນ ກິນເຂົ້າ. ແມ່ ນ້ອງຄືບໍ່ ນ້ອງຈະເອົາຖ່ານໃສ່ເຈົ້າ ຄືຕົ້ມໝາກກະໂພດ ໄວ້ ໄວ້ ຂ້ອຍກິນເອງ. ອີເຕີດນີ້ ລູກມຶງຫະ ລູກເກີນເດ້ ມັນໂກຫັງ ໄປນັ່ງເອົາພວກ ນັ່ງຕັກມາ ບໍ່ໄດ້ບອກເຮົາ. ກິນເຂົ້າ ກິນເຂົ້າພີ່ນ້ອງ ກິນເຂົ້າເຊົ້າ ວັນເສົາມື້ ວັນເສົາ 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 ອາທິດ. ໂອ້ ໄປສາມຄົນ ເອົາວ່າ ເກັບໄປໜຶ່ງ ໂອ້ຍ ເກືອເບິດລະ. ວ່າມາປົນ ປົນ ໂອ້ຍ ມັນໄປຫາປົນ ມັນຍາກ ຍັງຊິຄືນ. ແລ້ວຊື້ໂລເທົ່າໃດ? ຫຍັງ? ເອົາເປຍ ສອງໂຕ ໄປແລ້ວຖືເທົ່າໃດ? ມັນກໍສວຍ ຂອງກູ ຂອງກູໂລ ໂລປາຍ. ກະບົນໂດດ ຂະໜາດພັກລາວບໍ່ເຄີຍກິນເລີຍ ເຂົາໃຫ້ອີ່ຫຍັງ ໃສ່ຕູ້ຜັກຫຼ່ຽມມາ ຜັກຫຼ່ຽມນະ ໂລ 5 ບາດ ນີ້ນະ. ຕຽມມາແລ້ວ. ມັນມາເລີຍກະ ເຮົາຈະເຫັນບໍ່ກະປຸກນີ້ ເອີ ມັນນະ ຈູມັນກໍບໍ່ໄດ້ຫຼາຍກະປຸກ ໄອ້ຫຍັງເນາະ ບໍ່ໃຄ່ໃຈ ເພາະມັນຕາຍ ມັນກໍເລີຍຫາກິນເລີຍ ບໍ່ເປັນທີ່ຂອງເປື່ອຍເລີຍ ແຂງມັນກໍເປື່ອຍ ອີ່ຫຍັງບໍ່ຄຳ ເອີ ຂາວພຸ້ງຫັ້ນເລີຍ ເອົາ ແມ່ນເອີ ມັນກໍຂາວ ຂ້າງຫຼັງຂອງ ແລ້ວມາດິ ຢູ່ໃສ່ກັນ ມາບໍ່ຂາວ ຕາມໜຶ່ງ ຕາມໜຶ່ງ ກິນນີ້ບັດ ບ້ານເຂົາເຊື່ອ ເມື່ອເຮັດບັກເທື່ອ.